ບໍ່ຮູ້ວ່າເກີດອະໄລຂຶ້ນກັບທ່ານໝໍ ຫາຍໄປໃສພີ່ນ້ອງ? ລຸງຄຳໄຊ ທ່ານໝໍ ເອົ້າ ບໍ່ມີຄົນເດ້ພີ່ນ້ອງ. ເອົາແລ້ວ ເປັນຈັ່ງໃດ ມຸ້ງກໍຍັງບໍ່ໄດ້ກູ້ເດ້ທ່ານໝໍ. ເປັນຈັ່ງໃດພີ່ນ້ອງ ວັນນີ້ນະ ບໍ່ແມ່ນນອນແຂງຈິກເດັກຊຽວບໍ່ຈັກ. ທ່ານໝໍ ທ່ານໝໍ ທ່ານໝໍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເອີຍເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພີ່ນ້ອງເອີຍເນາະ. ກໍມາເຮືອນທ່ານໝໍ ພີ່ນ້ອງເອີຍ. ມື້ນີ້ກໍມາເຮືອນທ່ານໝໍ ມາຢ້ຽມມາຢາມອາການເພິ່ນ ທີ່ວ່າເພິ່ນໄປຫາໝໍ ຫາແພດຫາໝໍເປັນຈັ່ງໃດ ພີ່ນ້ອງ. ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນ ກັບວ່າທ່ານໝໍເພິ່ນເປັນຈັ່ງໃດ ພີ່ນ້ອງ ອາການເພິ່ນຫຼັງຈາກໄປຫາໝໍມາເນາະ. ກະທາງ FC ອາດຊິຮູ້ ຫຼາຍໆທ່ານອາດຊິຮູ້ເນາະ ອາດຊິເຫັນ ພີ່ນ້ອງເອີຍເນາະ ວ່າອາການທ່ານໝໍເປັນຈັ່ງໃດ ວ່າມາແຕ່ຫາໝໍແລ້ວກະອາການມາມື້ນີ້ດີຂຶ້ນບໍ່ ຫຼືວ່າຈັ່ງໃດ ກໍໄປສອບຖາມນຳກັນເນາະ. ບໍ່ຮູ້ວ່າອາການຊິດີຂຶ້ນກວ່າເກົ່າ ຫຼືວ່າຍັງຄືເກົ່າບໍ່ ຫຼືວ່າຈັ່ງໃດ ກໍໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເນາະ. ບໍ່ຊັກຊ້າເສຍເວລາເນາະ. ມາມື້ນີ້ບ່າວຈ້ອຍກໍໄດ້ເດີນທາງມາຄົນດຽວ ພໍ່ແມ່ພີ່ນ້ອງ. ມາມື້ນີ້ກໍວ່າຊິພໍ້ເພິ່ນຫຼືບໍ່ ບ່າວຈ້ອຍກໍບໍ່ຮູ້ຄືກັນ ພີ່ນ້ອງເນາະ. ເພາະວ່າໄດ້ເດີນທາງມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງເອີຍ ທາງບ່າວຈ້ອຍກໍໄດ້ເດີນທາງມາ ກະວ່າຊິຊື້ ມີນ້ຳໂອອິຊິ ວ່າຊິຊື້ມາຝາກເພິ່ນ ພີ່ນ້ອງເອີຍເນາະ. ເຢັນໆນັ້ນແຫຼະ ພີ່ນ້ອງ ບໍ່ຮູ້ວ່າເພິ່ນຊິຢູ່ຫຼືບໍ່ເນາະ. ນີ້ແຫຼະ ບ່າວຈ້ອຍກໍໄດ້ຊື້ມາເປັນຂອງຝາກຂອງຕ້ອນເລັກໆນ້ອຍໆ ຈາກບ່າວຈ້ອຍ ພີ່ນ້ອງເອີຍເນາະ. ບໍ່ຮູ້ວ່າທາງທ່ານໝໍຊິຢູ່ຫຼືບໍ່ຈັ່ງໃດນີ້ແຫຼະ ພີ່ນ້ອງເນາະ. ເຮົາກໍບໍ່ຮູ້ຄືກັນເນາະ ຊິມາເບິ່ງກ່ອນ ພີ່ນ້ອງເອີຍເນາະ ວ່າເພິ່ນຢູ່ຫຼືບໍ່ ພີ່ນ້ອງເອີຍ. ມື້ນີ້ກໍໄປຖາມອາການຂອງທ່ານໝໍ ພີ່ນ້ອງເອີຍ. ປາໂທ້ ໄປພີ່ນ້ອງ ໄປເບິ່ງເລີຍ ສວນຄົວເພິ່ນນີ້ແຫຼະ. ອໍ ເດ້ ເພິ່ນກໍປູກເດ້ ພີ່ນ້ອງເນາະ. ເພິ່ນກໍປູກຜັກປູກຫຍ້າ ປູກແຕງອອກແຕງ ແຕ່ບໍ່ຮູ້ວ່າຊິໄດ້ກິນບໍ່ໄດ້ກິນນີ້ກະລໍລຸ້ນນຳກັນ. ໝາກກະໂພດກະຂຶ້ນແລ້ວ ແຕ່ວ່າເພິ່ນຍັງບໍ່ໄດ້ສັບຫຍ້າອອກເລີຍ ພີ່ນ້ອງເນາະ. ສັບແບບວ່າໂຕອັນນັ້ນມັນອອກຫັ້ນນະ ແບບວ່າໂຕມັນເກີດແບບວ່າໄພ ໂຕເຮົາຖາງແລ້ວມັນກໍຊິເກີດເປັນພຸ່ມໄມ້ພຸ່ມຕອກຫັ້ນແຫຼະ. ເພິ່ນຍັງບໍ່ໄດ້ຖາງອອກບໍ່ ຫຼືວ່າຈັ່ງໃດ ກໍລໍໄປລຸ້ນນຳກັນນະ ພີ່ນ້ອງ ວ່າຊິໄດ້ກິນຫຼືບໍ່ໄດ້ກິນນີ້ເນາະ. ທີ່ວ່າເພິ່ນເຮັດ ບໍ່ຮູ້ວ່າຊິໄດ້ກິນນີ້ແຫຼະ ຮູ້ວ່າເພິ່ນກໍໄດ້ເຮັດໄວ້ເນາະ ພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເອີຍ ກັບທ່ານໝໍ. ບໍ່ຮູ້ວ່າເພິ່ນຊິຢູ່ບ້ານຫຼືບໍ່ເນາະ ຄືງຽບແທ້ມື້ນີ້ ພີ່ນ້ອງເອີຍ. ຜູ້ບ້ານທ່ານໝໍກໍໄດ້ ເປັນຈັ່ງໃດ ພີ່ນ້ອງ? ທ່ານໝໍ ລຸງຄຳໄຊ ອ້າວ ມາມື້ນີ້ຄືປິດບ້ານ ພີ່ນ້ອງ. ເອົາແລ້ວ ບໍ່ຮູ້ວ່າເກີດອະໄລຂຶ້ນກັບທ່ານໝໍ ຫາຍໄປໃສ ພີ່ນ້ອງ? ລຸງຄຳໄຊ ທ່ານໝໍ ເອົ້າ ບໍ່ມີຄົນເດ້ ພີ່ນ້ອງ. ເອົາແລ້ວ ເປັນຈັ່ງໃດ ມຸ້ງກໍຍັງບໍ່ໄດ້ກູ້ເດ້ທ່ານໝໍ. ເປັນຈັ່ງໃດ ພີ່ນ້ອງ ມື້ນີ້ນະ ບໍ່ແມ່ນນອນແຂງຈິກເດັກຊຽວບໍ່ຈັກ. ທ່ານໝໍ ທ່ານໝໍ ທ່ານໝໍ. ເອົ້າ ເຮັດໄປຈັ່ງຄືຕຸ້ມຜ້າຫົ່ມຢູ່ ພີ່ນ້ອງ. ແມ່ນບໍ່ຄົນ ບໍ່ແມ່ນຍາວກຽກໆ ຈະບໍ່? ເອົາແລ້ວ ທ່ານໝໍ ຄົນ ບໍ່ແມ່ນນອນໂຄໂລຢູ່ຫັ້ນບໍ່? ລຸງຄຳໄຊ ມຸງກໍບໍ່ກູ້ບາດນີ້ ເອົາແລ້ວ ເປັນແນວໃດ ບໍ່ແມ່ນແນວນີ້ບໍ່ພີ່ນ້ອງ? ເກີດອະໄລຂຶ້ນກັບທ່ານໝໍ? ທຳໄມໄມ່ພູດໄມ່ຈາ ນອນກາງມຸ້ງຢູ່ແບບນັ້ນພີ່ນ້ອງ? ລາວຢູ່ໃນນີ້ບໍ່ ຫຼືວ່າລາວໄປທາງໃດພີ່ນ້ອງ? ເອົາລະ ຄືກາງມຸ້ງແທ້ ລຸງຄຳໄຊ. ອ້າວ ພີ່ນ້ອງ ບໍ່ກ້າເຂົ້າບ້ານເພິ່ນເດ້ພີ່ນ້ອງເອີຍ ເປັນແນວໃດບາດນີ້? ບໍ່ແມ່ນນອນນິ່ງຊັ້ນລະບໍ່? ຄືບໍ່ຕອບ ບໍ່ເອີບໍ່ຂານຊັ້ນ. ເນາະ ພໍ່ແມ່ພີ່ນ້ອງ ພາມາເບິ່ງລະ ບ່ອນໃກ້ເພິ່ນນອນກ່ອນພີ່ນ້ອງເອີຍ ເປັນຈັ່ງໃດ ທ່ານໝໍ? ທ່ານໝໍ ເອົ້າ ມຸ້ງກໍຍັງກາງຢູ່ເດ້ພີ່ນ້ອງເອີຍ ນີ້ ທ່ານໝໍ ເບິ່ງເດີພີ່ນ້ອງເອີຍ ຊິໃຫ້ເບິ່ງ ເຫັນທ່ານໝໍຢູ່ບໍ່ພີ່ນ້ອງ? ທ່ານໝໍ ທ່ານໝໍ ເອົາລະ ບໍ່ແມ່ນນິ່ງແມ່ນບໍ່? ມຸ້ງຄືຍັງກາງຢູ່ຫວາ? ຄືບໍ່ເຫັນຄົນບາດນີ້ ຮ້ອງກໍບໍ່ປາກ. ເຫັນບໍ່ພີ່ນ້ອງເອີຍ? ບໍ່ແມ່ນນິ່ງແລ້ວກໍຈັກ ພີ່ນ້ອງເຫັນຢູ່ບໍ່? ຊິເຫັນຢູ່ບໍ່ພີ່ນ້ອງເອີຍ? ບໍ່ຮູ້ວ່າໄປທາງໃດເນາະ ບໍ່ຮູ້ຄືກັນ ຫຼືວ່າເພິ່ນນອນບໍ່ຕື່ນບໍ່? ຮ້ອງເທົ່າໃດກໍຮ້ອງແລ້ວພີ່ນ້ອງເອີຍ ເກີດຫຍັງຂຶ້ນເດ້ເນາະບາດນີ້? ທ່ານໝໍຫາຍ ລຸງຄຳໄຊກໍບໍ່ເຫັນພີ່ນ້ອງ ເກີດຫຍັງຂຶ້ນບາດນີ້? ເອົາແລ້ວ ບໍ່ແມ່ນນິ່ງລະບໍ່? ຢຽດຂີ້ນິ່ງນີ້ກໍບໍ່ຈັກ ທ່ານໝໍໄປທາງໃດວະ? ເອີ້ນຄືບໍ່ປາກ ຄືວ່າມຸ້ງກໍຍັງບໍ່ໄດ້ກາງ ເອີຍ ມຸ້ງກໍຍັງບໍ່ໄດ້ກູ້ຫັ້ນນະພີ່ນ້ອງ ມຸ້ງແຍງກໍຍັງບໍ່ໄດ້ກູ້ເນາະ ບໍ່ກ້າເຂົ້າເດ້ ບໍ່ຈ່ອຍກໍໄດ້ ຊິເຂົ້າໄປໂລໆເລໆ ບ້ານເພິ່ນບໍ່ໄດ້ກ້າເຂົ້າຄືກັນເດ້ ເອີ້ນບໍ່ຕອບ ບໍ່ຮືບໍ່ຫາ ໄປຊັ້ນພີ່ນ້ອງເອີຍ ຄືເປັນຈັ່ງຊີ້ແຫຼະລະ ຄືມາເປັນຈັ່ງຊີ້ແຫຼະພີ່ນ້ອງ ບໍ່ຮູ້ວ່າເພິ່ນໄປໃສໝົດພີ່ນ້ອງ ຄືມາເປັນຢ່າງນີ້ເນາະ ວ່າຈັ່ງໃດເດ້ ຄືງຽບ ເຮັດແນວໃດບາດນີ້? ບໍ່ແມ່ນລາວນອນແນ່ນິ່ງລະບໍ່ພີ່ນ້ອງ? ແຕ່ເກົ່າໄປຄົນໜຶ່ງກໍເຫຼືອໆຄົນໜຶ່ງນະ ສ່ວນຫຼາຍ ອັນນີ້ບໍ່ມີຈັກຄົນພີ່ນ້ອງ ເອົ້າ ຜູ້ໃດວະ ຄືແວບໆວະ? ພີ່ນ້ອງ FC ເຫັນຢູ່ບໍ່ໜ້າຕາ? ບໍ່ຈ່ອຍຄືຢ້ານແທ້ ເປັນແບບນີ້ເປັນຕາຢ້ານເດ້ພີ່ນ້ອງເອີຍ. ທ່ານໝໍ ທ່ານໝໍ ເອົ້າ ຮ້ອງກໍບໍ່ຕີງບໍ່ໜິງ ບໍ່ຮູ້ວ່າເພິ່ນຕື່ນນອນຫຼືຍັງ ຄືປິດບ້ານປິດຊ່ອງໄວ້ຄັກແທ້ ມຸ້ງກໍຍັງກາງຢູ່ແທ້ ຄືນອນຢຽດຂີ້ນິ່ງ ແມ່ນຢູ່ບໍ່? ເກີດຫຍັງເດ້ຂຶ້ນກັບທ່ານໝໍນີ້ ແມ່ນບໍ່ພີ່ນ້ອງ? ບໍ່ແມ່ນນອນຄໍໂລ ຕາຍ ຊ່າງເປັນເນາະພີ່ນ້ອງບາດນີ້ ເປັນອີ່ຫຍັງເກີດຫຍັງຂຶ້ນບາດນີ້ພີ່ນ້ອງ ເຮືອນທ່ານໝໍ ເກີດ ເລື່ອງຂຶ້ນຈົນໄດ້ພີ່ນ້ອງ ທາງເຮືອນທາງຊານທ່ານໝໍເນາະ ບໍ່ຮູ້ວ່າເປັນຈັ່ງໃດ ເພິ່ນຄືແນ່ນິ່ງໄປແທ້ພີ່ນ້ອງ ເອີ້ນຄືບໍ່ຮືບໍ່ຫາ ຄືເຫັນຕູ້ຜ້າຢູ່ ແມ່ນບໍ່ຄົນນະ ແມ່ນຢູ່ບໍ່ພີ່ນ້ອງເອີຍ ບໍ່ໄດ້ກ້າເຂົ້າໄປເດ້ ແປວ່າເພິ່ນບໍ່ໄດ້ຢູ່ນີ້ບໍ່ນີ້ ຄືບໍ່ມີຮອດຮອຍອອກຮອຍເຂົ້າພີ່ນ້ອງ ແຕ່ເກົ່າມັນຊິມີຮອຍເຂົ້າຮອຍອອກນະ ອັນນີ້ຄືບໍ່ມີຮອຍ ຝົນຕົກ ໂອ້ ພີ່ນ້ອງ ບ່າວຈ້ອຍກໍບໍ່ກ້າຢູ່ຄືກັນເດ້ພີ່ນ້ອງເອີຍ ໄປກ່ອນເດີ ບາດນີ້ຊິໄປກ່ອນແລ້ວ ພີ່ນ້ອງເອີຍ ແບບນີ້ກໍຢູ່ນຳບໍ່ໄດ້ຄືກັນ ຢ້ານຄືກັນເດ້ ຢູ່ກາງປ່າກາງດົງປານນີ້ ຄືກາງມຸ້ງນອນເຄເລຊື່ ເອົາແລ້ວພີ່ນ້ອງເອີຍ ມາເບິ່ງຊ່ວຍກັນເດີ FC ເປັນຈັ່ງໃດປະຕູກໍປິດ ເບິ່ງກໍຮອຍ ຄືບໍ່ເຫັນຮອຍອອກນະພີ່ນ້ອງ ນີ້ ຄືບໍ່ເຫັນຮອຍອອກຮອຍເຂົ້າພີ່ນ້ອງ ຄືວ່າປິດປະຕູຕັ້ງແຕ່ມື້ວານນີ້ບໍ ຫຼືວ່າໄປທາງໃດວະ ຄືບໍ່ມີຮອຍອອກຮອຍເຂົ້າ ຄືກາງມຸ້ງໂຄໂດ ພີ່ນ້ອງ ແມ່ນນອນຢຽດຄິງນິ່ງຢູ່ບໍ? ເອົາແລ້ວ ທ່ານໝໍບໍ່ຢູ່ເລີຍພີ່ນ້ອງເອີຍ ໄປແລ້ວ ບໍ່ຮູ້ວ່າໄປທາງໃດ. ເອົ້າ ພີ່ນ້ອງເອີຍ ທາງບ່າວຈ້ອຍກໍມາຫາທາງລຸງໝໍ ແລ້ວກໍລຸງຄຳໄສ ບໍ່ມີໃຜຢູ່ສັກຄົນ ບໍ່ຮູ້ວ່າໄປທາງໃດ ບໍ່ຮູ້ວ່າເກີດຫຍັງຂຶ້ນຫັ້ນນະ ເພາະວ່າຖ້າລາວເນາະ ລາວໄປແລ້ວກໍຕ້ອງກະກູ້ມຸ້ງ ສ່ວນຫຼາຍພີ່ນ້ອງ ມາມື້ນີ້ຄືບໍ່ກູ້ມຸ້ງນະ ເຮົາແປກຕາແປກຫູຢູ່ເດ້ພີ່ນ້ອງເນາະ ເພາະວ່າພໍ່ແມ່ພີ່ນ້ອງກໍອາດຊິຮູ້ຄືກັນວ່າ ແຕ່ເກົ່າມາຫາລາວ ລາວກູ້ມຸ້ງກູ້ມິ້ງໄວ້ ມື້ນີ້ລາວບໍ່ໄດ້ກູ້ ລາວກາງໄວ້ນະພີ່ນ້ອງ ແຕ່ວ່ານອນຄືຍາວໆ ຊື່ພີ່ນ້ອງເນາະ ຄືຕຸ້ມຜ້າຫົ່ມຢູ່ ແຕ່ເອີ້ນກໍບໍ່ປາກບໍ່ຕີງບໍ່ໜັງ ພີ່ນ້ອງເອີຍ ເອີ້ນກໍສະໝອຍສະໝີ ພີ່ນ້ອງອາດຊິຄິດວ່າແນວໃດພີ່ນ້ອງ ເພິ່ນບໍ່ຕີງບໍ່ໜິງນີ້ ບ່າວຈ້ອຍບໍ່ຮູ້ວ່າຊິແນວໃດແຫຼະພີ່ນ້ອງເອີຍເນາະ ກະແຄ່ເປັນກຳລັງໃຈໃຫ້ລາວເນາະ ບໍ່ຮູ້ວ່າຊິເກີດຫຍັງຂຶ້ນກັບລາວກໍບໍ່ຮູ້ຄືກັນພີ່ນ້ອງ ຫຼືວ່າຈັ່ງໃດກະເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມຄລິບບ່າວຈ້ອຍ Channel ພີ່ນ້ອງເອີຍເນາະ ຈັ່ງໃດກໍຝາກເປັນກຳລັງໃຈ ແລ້ວກະກົດໄລກົດແຊເນາະ ແຊອອກໄປພີ່ນ້ອງ ບໍ່ຮູ້ວ່າເກີດຫຍັງຂຶ້ນກັບທ່ານໝໍໃນຊ່ວງນີ້ແຫຼະພີ່ນ້ອງ ຄືບໍ່ເຫັນ ຫ້ວຍ ປາດໂທ້ ໃຜຊັ້ນນະ ຄິດວ່ານອນຄະນິ່ງແລ້ວດອກ. ສະບາຍດີ. ສະບາຍດີ. ອ້າວ ຄິດວ່າຮຽບຮ້ອຍ ຄືບໍ່ ມາແຕ່ບ້ານເຂົ້າບ້ານໃຫຍ່. ຮະ? ມາແຕ່ວັດບ້ານໃຫຍ່. ມາແຕ່ວັດ? ໂດຍ. ເອົາແລ້ວ ຄິດວ່າຮຽບຮ້ອຍແລ້ວດອກ. ເຫັນຄືກາງມຸ້ງໄວ້ແທ້ຊັ້ນ ເຮັດເປັນຕາຕົກໃຈແທ້ທ່ານລຸງໝໍ. ຮະ? ມາແຕ່ບ້ານເຂົ້າ ອອກມາພີ້ແລ້ວ. ອໍ ເຮັດເປັນຕາຕົກໃຈ. ເຮົາເຫັນກາງມຸ້ງເອີ້ນກໍບໍ່ປາກ. ບໍ່ ຄິດວ່ານອນຄິງນິ່ງ ຢຽດຄິງນິ່ງດອກ. ມາໄປຫາຍາພໍ່ສີທົນໄປເບິ່ງເຂົາ. ເອົາແລ້ວ ລຸງຄຳໄສໄປທາງໃດຊັ້ນ? ຈັກ ຄືບໍ່ເຫັນຮອຍອອກຮອຍເຂົ້າ. ຄິດວ່າທ່ານໝໍຮຽບຮ້ອຍແລ້ວດອກ. ເຫັນຄືໄປຫາໝໍ ຄືແປກໆແທ້. ເອີ້ນກໍຄືສະໝ້ອຍແຕ່ເກົ່າ ຄືບໍ່ໄດ້ໄປໄກນະ. ຮະ? ເບິ່ງຊິໄຂໃຫ້ນີ້. ໂອ້ຍ ມືຍັງອ່ອນ. ເບິ່ງໆ ມືຍັງອ່ອນແນວໃດນີ້ນະ. ດີຕົວະມືອ່ອນ ໄຄກວ່າມືແຂງລະວະ. ແມ່ນລະວະ. ປ້າ ຮະ? ລອດແລ້ວບໍ່ບາດນີ້ ຫຼືວ່າຍັງບໍ່ລອດ? ມາໄຂນີ້ ໄຂ ໄຂ ໄຂ. ເອົາແລ້ວ ມີຄົນໄຂບ້ານໃຫ້ອີກ. ຢ່າໄຂນາ ຖາມ ໃຜຊິກ້າເຂົ້າເນາະ ຄິດວ່າ ເອົ້າ ເຮັດ ຮັດໃຫ້ໄດ້ບາດ ບໍ່ ອໍ ເຊີນ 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 ເຊີນ. ຄິດວ່າທ່ານໝໍແນ່ນິ່ງ ເຫັນເຢຍຄິງນິ່ງເຊີ ພີ່ນ້ອງເອີຍ. ໂອ້ຍ ຕອນສຸດທ້າຍບໍ່ແມ່ນກາງມຸ້ງຢູ່ຊື່ໆຊັ້ນ. ຕອນສຸດທ້າຍຄິດວ່າຜີຫຼອກ ບໍ່ຈ່ອຍກໍເປັນຕາຢ້ານ. ເອົາແລ້ວ ຄິດວ່າຜີຫຼອກ ຍັງຄືເກົ່າເນາະຊັ້ນ. ຍັງຄືເກົ່າເດ້. ໂອ້ ຄິດວ່າແຕ່ເກົ່າຄືບໍ່ກາງມຸ້ງໄວ້ປານນີ້ນະ. ເຮັດຄືຄົນແທ້ ທ່ານໝໍນີ້. ມາແຕ່ໃສກີ້ນີ້ນະ? ຖາມອີ່ຫຼີ. ມາແຕ່ວັດ. ມາແຕ່ວັດ. ວ່າຈະໄປເບິ່ງເຂົ້ານຳເພິ່ນເນາະ ເພິ່ນອອກມາພີ້ກ່ອນ. ອໍ ໄປເບິ່ງເຂົ້ານຳເພິ່ນ. ໂດຍ. ມາຈ່ອຍບໍ່ໄດ້ມາມື້ດຽວ ເຮັດຕົກໃຈໝົດເລີຍ. ຄິດວ່າລຸງໝໍຊິເປັນຫຍັງດອກ. ບໍ່ເປັນແລ້ວບໍ່ບັດນີ້? ຍັງວ່ານີ້ແຫຼະ. ແນວໃດໄປຫາໝໍນະ? ຢາກໍຍັງບໍ່ທັນໃສ່. ວ່າມື້ນີ້ແຫຼະ 4 ໂມງ ເພິ່ນຊິເອົາມາໃຫ້. ໃຜຊິເອົາມາໃຫ້? ທ່ານໝໍ. ເພິ່ນຊິເອົາມາໃຫ້ເນາະ. ດີໃຈບໍ່ບັດນີ້ນະ ໄດ້ໄປຫາໝໍນີ້? ເອີ ດີໃຈຢູ່ ແຕ່ວ່າຢາບໍ່ທັນໄດ້ໃສ່. ເພິ່ນວ່າແນວໃດອະ? ເພິ່ນໄປຮອດ ເພິ່ນວ່າດີຊ່ຳນີ້ເພິ່ນເນາະ. ລອງເບິ່ງ. ດີບໍ່? ໝົດເງິນ 1000 ກວ່າບາດ ຫວານມາບອດກັນ. ຫາແຕ່ໝໍສຸກັນ ກວດເລືອດນີ້ ກວດເລືອດກໍເບິ່ງເບົາຫວານກໍບໍ່ມີເພິ່ນວ່າ ບາດນີ້ເພິ່ນຮັບປະກັນເພິ່ນວ່າ. ປະມານທິດໜຶ່ງ ເພິ່ນຊອງເບິ່ງ ເພິ່ນວ່າ. ໂດຍ ໂດຍ. ນີ້ແຫຼະພີ່ນ້ອງເນາະ ຄິດວ່າທ່ານໝໍແນ່ນິ່ງບໍ່ແມ່ນ. ນີ້ແຫຼະພີ່ນ້ອງເອີຍ ມາຫາທ່ານໝໍກໍເຈີເພິ່ນພໍດີ ຄິດວ່າເພິ່ນແນ່ນິ່ງອີ່ຫຼີເນາະ. ເຫັນວ່າໄປຫາໝໍ ດຽວພົບພໍ້ກັບຄລິບຕໍ່ໄປພີ່ນ້ອງເອີຍ ຖ້າເພິ່ນມາກ່ອນເນາະ ເພິ່ນມາໄດ້ທຳທຸລະກ່ອນ ຊິໃຫ້ຂໍຈົບຄລິບລົງພຽງເທົ່ານີ້ເດີພໍ່ແມ່ພີ່ນ້ອງ. ສະຫວັດດີ ແລະ ສະບາຍດີທ່ານໝໍ. ສະບາຍດີ. ໂດຍ.